ມຽນມາກຳລັງປ່ຽນແປງ ແລະ ຄວາມສຳພັນກັບບັນດາປະເທດຕາເວັນຕົກກໍປ່ຽນແປງໄປຄືກັນ. ທ່ານນາງ ອອງ ຊານ ຊູຈີ ຜູ້ນຳປະຊາທິປະໄຕ ໄດ້ເປັນສະມາຊິກແຫ່ງຊາດແລ້ວ. ທ່ານນາງ ຄລິນຕັນ ລັດຖະມົນຕີຕ່າງປະເທດສະຫະລັດ ໄດ້ເປັນແຂກຜູ້ມີກຽດຂອງປະເທດ ແລະ ບັນດາຜູ້ນຳຝ່າຍຕາເວັນຕົກກ່າວວ່າ ສົມຄວນມີການເປີດຄວາມສຳພັນຄືນໃໝ່ເທື່ອລະຂັ້ນກັບມຽນມາ. ປະທານາທິບໍດີ ໂອບາມາ ກ່າວຢູ່ທີ່ກອງປະຊຸມ G8 ວ່າ Many of us have taken action. ພວກເຮົາຫຼາຍຄົນໄດ້ລົງທຶນປະຕິບັດການເພື່ອເປີດການຄ້າ ແລະ ການລົງທຶນກັບມຽນມາເປັນເທື່ອທຳອິດໃນຮອບຫຼາຍສິບປີ ແລະ ພວກເຮົາກໍໄດ້ມີການປຶກສາຫາລືກັບຄະນະນຳພາຢູ່ທີ່ນັ້ນ. ຄວາມຫວັງຂອງພວກເຮົາກໍແມ່ນວ່າຂັ້ນຕອນທີ່ວ່ານີ້ຈະດຳເນີນສືບຕໍ່ໄປ ແລະ ພວກເຮົາກໍຈະເຮັດທຸກສິ່ງທຸກຢ່າງທີ່ສາມາດເຮັດໄດ້ເພື່ອຊຸກຍູ້ຂັ້ນຕອນອັນນີ້. Encourage that process. ແຕ່ວ່າການເຄື່ອນໄຫວດັ່ງກ່າວຂອງ EU ແລະ ສະຫະລັດ ມີຄວາມໝາຍຢ່າງໃດສຳລັບຄວາມສຳພັນດ້ານການຄ້າທີ່ມີມາດົນນານຂອງມຽນມາກັບຈີນນັ້ນ? ລັດຖະມົນຕີຕ່າງປະເທດມຽນມາ ມອງ ວິນ ບໍ່ຄາດວ່າຈະມີການລົດນ້ອຍລົງໃນການລົງທຶນຂອງຈີນ. We have had a very ພວກເຮົາໄດ້ມີການຮ່ວມມືທີ່ດີຫຼາຍກັບຈີນ, ເພາະສະນັ້ນຂ້າພະເຈົ້າຈຶ່ງບໍ່ຄິດວ່າມັນຈະແຕະຕ້ອງໄປເຖິງຄວາມສຳພັນໃນອະນາຄົດກັບຈີນດອກ. ທ່ານນາງລັດຖະມົນຕີຕ່າງປະເທດ ຄລິນຕັນ ກ່າວວ່າ ສະຫະລັດຮັບຮູ້ຄວາມສຳພັນລະຫວ່າງມຽນມາ ແລະ ຈີນ. ເລື່ອງນີ້ມັນບໍ່ກ່ຽວກັບປະເທດອື່ນໃດ, ມັນກ່ຽວກັບພວກເຮົາເອງ. ມັນມີຮາກເຫງົ້າມາຈາກການປ່ຽນແປງຕ່າງໆ ທີ່ພວກເຮົາໄດ້ເຫັນມັນເກີດຂຶ້ນມາ ແລະ ຈາກຄວາມປາດຖະໜາຂອງພວກເຮົາ ທີ່ຢາກສະໜັບສະໜູນການປ່ຽນແປງເຫຼົ່ານັ້ນໃຫ້ມີຕໍ່ໄປຢ່າງຕໍ່ເນື່ອງ. ທ່ານ ດັກ ແບນໂດ ທີ່ສະຖາບັນເຄໂຕຂອງວໍຊິງຕັນ ກ່າວວ່າ ທັງມຽນມາ ແລະ ຈີນກໍກຳລັງປ່ຽນແປງ. ຂ້າພະເຈົ້າຄິດວ່າພວກເຂົາເຈົ້າກຳລັງເຫັນການເຄື່ອນໄຫວແບບນີ້ໄປຍັງຝ່າຍຕາເວັນຕົກຢູ່ໃນມຽນມານັ້ນ. ເຫດຜົນສ່ວນໜຶ່ງແມ່ນມາຈາກຄວາມສຳພັນທີ່ແໜ້ນແຟ້ນກັບປັກກິ່ງ ແລະ ຈີນກຳລັງຮຽນຮູ້ວ່າຕົນຈະຕ້ອງໄດ້ເຂົ້າພົວພັນທາງການທູດນຳເຊັ່ນກັນ. ທ່ານ ບັນໂດ ເຊື່ອວ່າເຫດຜົນໃນການປະຕິຮູບສ່ວນໜຶ່ງແມ່ນມາຈາກການທີ່ມຽນມາບໍ່ຢາກເປັນຄືເກົາຫຼີເໜືອ ທີ່ທຸກຍາກ ທີ່ເພິ່ງພາຈີນປະເທດດຽວເທົ່ານັ້ນ. ກ່ອນໂຈະການລົງໂທດນັ້ນ, ມຽນມາໄດ້ສັ່ງໃຫ້ຢຸດວຽກງານກໍ່ສ້າງເຂື່ອນໄຟຟ້ານ້ຳຕົກມູນຄ່າ 3,000 ລ້ານໂດລາຂອງຈີນ, ຫຼັງຈາກມີການປະທ້ວງຫຼາຍບັ້ນໂດຍບັນດານັກເຄື່ອນໄຫວປົກປ້ອງສະພາບແວດລ້ອມ. ແຕ່ທ່ານ ຣິຟເຟລ ແຫ່ງສະຖາບັນບຣູກິງ ກ່າວວ່າ ແທນທີ່ວ່າຈະເຮັດໃຫ້ການລົງທຶນຂອງຈີນຜິດຫວັງນັ້ນ, ມັນອາດຊ່ວຍໃຫ້ຄວາມສຳພັນກ້າວໄປຂ້າງໜ້າອີກ. There are some ມັນກໍມີບາງພາກສ່ວນໃນວົງການຜູ້ວາງນະໂຍບາຍຂອງຈີນທີ່ບໍ່ພໍໃຈນຳການສ້າງເຂື່ອນນັ້ນມາແຕ່ດົນແລ້ວ ແລະ ກໍບໍ່ເສຍໃຈວ່າການສ້າງເຂື່ອນດັ່ງກ່າວໄດ້ຖືກສັ່ງໃຫ້ຢຸດ ແລະ ກໍເຊື່ອວ່າຄວາມສຳພັນອັນສຳຄັນຫຼາຍທີ່ມີມາດົນນານລະຫວ່າງຈີນກັບມຽນມານັ້ນ ຈະດີຂຶ້ນຊ້ຳ ຫຼັງຈາກອຸປະສັກຕ່າງໆໄດ້ຜ່ານພົ້ນໄປແລ້ວ. ເຈົ້າໜ້າທີ່ມຽນມາກ່າວວ່າ ການລົງທຶນຊຸດໃໝ່ຈະຊ່ວຍສະໜັບສະໜູນການປະຕິຮູບຕ່າງໆໄດ້, ແຕ່ສະຫະລັດອາດທຳການລົງໂທດມຽນມາເຄັ່ງຄັດຍິ່ງຂຶ້ນ ຖ້າຫາກການປະຕິຮູບບໍ່ດຳເນີນສືບຕໍ່ໄປ. ທອງປານ ເທບວົງສາ VOA.